າບສະຫວັດດີ ສະບາຍດີທ່ານຜູ້ຊົມ. ສະບາຍດີລູກ ສະບາຍດີ. ມື້ນີ້ກະເປັນມື້ທີສາມ ພີ່ນ້ອງເອີຍ ທີ່ອອກໄປໄຖນາບ້ານຂົນຄວາຍເນາະ ພີ່ນ້ອງ. ແມ່ນຫຍັງຖືກກະ ເສື້ອແມ່ນຫຍັງຖືກໜ້າຜາກ ພີ່ນ້ອງ. ມື້ນີ້ແມ່ນນ້ອງອາລິສາອອກໄປນຳ. ນີ້ກໍຈະເປັນໂຮງງານຈີນ ພີ່ນ້ອງ ທີ່ເພິ່ນຂຸດບໍ່ຫີນ. ມື້ນີ້ອອກໄປໄຖແລ້ວກໍຄາດແລ້ວກໍຢອດເລີຍ. ມື້ວານຊືນນີ້ເຂີຍນາດີບໍ່ໄດ້ອອກໄປນຳເຂົາເຈົ້າ ສອງມື້ລະ. ອອກໄປໄຖແຕ່ມື້ທຳອິດ ແລ້ວມື້ທີສອງເຂີຍນາດີສຸຂະພາບບໍ່ແຂງແຮງປານໃດແດ່ ຮູ້ສຶກວ່າເຈັບໜ້າເອິກ ກໍເລີຍບໍ່ໄດ້ອອກໄປນຳເຂົາເຈົ້າເນາະ. ຫຼັງຈາກພັກຟື້ນໄດ້ໜຶ່ງວັນ ຫາຍດີຈັກໜ້ອຍແລ້ວ ພີ່ນ້ອງ ໄຄໆຂຶ້ນ ກໍຊິໄດ້ອອກໄປຄາດນາຊ່ອຍເຂົາເຈົ້າບາດນີ້. ມື້ນີ້ນ້ອງອາລິສາຕົວປ່ວນໄປນຳ ຈັກຊິໄດ້ສ່ຳໃດແຫຼະ. ຈັ່ງໃດກໍຝາກເຂົ້າມາຕິດຕາມຮັບຊົມນຳ ພີ່ນ້ອງເອີຍ. ເຂົາເຈົ້າປ້າຈ້ອຍມານຳຫຼັງ ເຂົາເຈົ້າຂີ່ລົດຈັກ. ກໍຕ້ອງຂໍອະໄພນຳຫຼາຍໆ ພີ່ນ້ອງເອີຍ ທີ່ກ້ອງເຂີຍນາດີບໍ່ນິ່ງ. ມື້ນີ້ບັນຍາກາດຄຶກຄຶ້ມໜ້ອຍໜຶ່ງ ພີ່ນ້ອງເອີຍ ມືດຝົນ ຝົນຊິຕົກ. ກົກເປືອຍກໍມີດອກ ພີ່ນ້ອງ ຍາມນີ້ ຫາກໍເຄີຍເຫັນດອກ ດອກກົກເປືອຍ. ພູເຂົາທາງເຂົ້າບ້ານຂົນຄວາຍ ງາມໆ. ບັນຍາກາດມືດຄຶ້ມຂະໜາດ ຝົນກໍຕົກມາແດ່ທອດ ພໍຊິໄດ້ດຳໄຮ່ດຳນານີ້ ມັນຊິຮອດເດືອນ 8 ເດືອນ 9 ແລ້ວນີ້. ຮອດນາບ້ານຂົນຄວາຍແລ້ວ ພີ່ນ້ອງ. ນີ້ ເຂົາເຈົ້າປ້າຈ້ອຍຮອດແລ້ວ ພາຢູ່ຖຽງນາ ກຳລັງຂົນເຄື່ອງຂົນຂອງມາ. ມື້ນີ້ກິນເຂົ້າງ່າຍ ພີ່ນ້ອງເອີຍ ກິນເຂົ້າງ່າຍຢູ່ຖຽງນານ້ອຍ ບ້ານຂົນຄວາຍ. ຂົນເຄື່ອງຂົນຂອງ ໝໍ້ແຫກແຕກກະໂປະເອົາມາເບິດ. ເບິ່ງສະພາບ ສະພາບແມ່ນ້ອງອາລິສາລາວ ພຽບມື້ນີ້ ປຶ້ມ ມີອັນລຳວົງສາມັກຄີ ເຕັ້ນໆ. ພ້າເດ້ ມາເຊັດດຳສຽມໃຫ້ນີ້. ຕົວນີ້ແຫຼະ ບໍ່ມີຄົນເບິ່ງ ມັນບໍ່ເປັນ ເຂົາທຳວານນີ້ ຄືວ່າ ເຕັມປາກເນາະ. ເບິ່ງເຮັດດຳສຽມກ່ອນ ພີ່ນ້ອງເອີຍ. ດາລານ້ອຍພາກັນລົງໄປຍ່າງກາງນາ. ເອົ້າ ພາໄດ້ດຶງເອົາດຽວ ດຶງດຽວຂຶ້ນມາເລີຍ. ສອງນ້າຫຼານເພິ່ນ ພີ່ນ້ອງ ສອງອ້າຍນ້ອງຊື່ເພິ່ນ ລົງໄປເບິ່ງນາ ນາພໍ່ເພິ່ນໄຖໄວ້. ເອົາ ລົ້ມໄດ໋ ລົ້ມໄດ໋. ຕອນນີ້ກໍກຳລັງຄາດ ພີ່ນ້ອງເອີຍ ລຸງຝົນກໍກຳລັງມາ ໃຫ້ລຸງຄາດ ເຂີຍນາດີຄາດໜ້ອຍໜຶ່ງ ແຕ່ວ່າຄາດບໍ່ໄຫວ ຮູ້ສຶກວ່າເຈັບຕີນ ເພາະວ່າມື້ວານນີ້ໄປໄລ່ງົວຢູ່ທົ່ງນາພຸ້ນລະ ພີ່ນ້ອງເອີຍ ຢຽບຕໍ ເລືອດອອກ ບັກເຈັບໆໜຶ່ງ ກໍເລີຍຄາດບໍ່ໄດ້ ກໍເລີຍໃຫ້ລຸງຄາດ. ດຽວເຂີຍນາດີຈະໄປຂຸດຫຼັກຮົ້ວ ເຮັດຮົ້ວ ຂຸດຫຼັກຮົ້ວຖ້າ ເພາະວ່າເຂີຍນາດີຄາດບໍ່ໄດ້ ເຈັບຕີນ. ໄປລູກໄປ ໄປຂຸດຫຼັກຮົ້ວໃຫ້ພໍ່ເນາະລູກເນາະ ເນາະ. ໄປ ຍ່າງເລີຍລູກ. ສະບາຍດີລູກເອີຍ ໄປ ໄປ. ນ້ອງອາລິສາມາຂຸດຫຼັກຮົ້ວນຳມື້ນີ້ຫະ ບໍ່ໄດ້ປະຢູ່ບ້ານ ພີ່ນ້ອງເອີຍ ເພາະວ່າແມ່ເຖົ້າກໍບໍ່ສະບາຍ ເພິ່ນຢູ່ດູແລລູກ ນ້ອງອາລິສາບໍ່ໄດ້. ແມ່ເຖົ້າບໍ່ສະບາຍກໍເລີຍຕ້ອງໄດ້ເອົານ້ອງອາລິສາມານຳ. ປວດ ໄປ ທີມຂຸດຫຼັກຮົ້ວ ພີ່ນ້ອງ. ໄປ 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 ເຢີໆໆໆ ມາເລີ່ມຂຸດກັນ. ດິນກໍຄັກແທ້ເນາະ. ດິນດຳນ້ຳຊຸ່ມ. ມາໄວ້ ມາໄວ້ ໄປຈູງແຂນນ້ອງແດ່ໄວ້. ມັນດຳກໍເພາະວ່າເຂົາເຈົ້າໄຖ ເອົາມັນ ເວີຍ ໄປຈູງແຂນເອື້ອຍໜ່ອຍ ວິນ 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 ຈູງແຂນໄວ້ສາມາ. ມັນຍາກໄວ້ຖືກຸບ ບໍ່ຄືຖືໝວກ. ເຄີຍຖືກຸບ ມາໃຫ້ຖືກຸບ ຕົວເອງຄົນອັນຫົວນ້ອຍເນາະ ໄປຖືກກົບບັກໃຫຍ່ໆ ເວລາມັນແບບນີ້ນະ ມັນຕ່ຳນະ ບໍ່ຄືໝວກ ແລ້ວມັນຫອມ ກົບມັນໃຫຍ່ ພະວົງຢູ່. ເອົາໄປຈູງແຂນເອື້ອຍໄປແມ ໄປແມ. ດຽວເພິ່ນນະດີຈະມາ ມາເລີຍ ຍ່າງມາເລີຍເພ. ມື້ວານນີ້ໄປນາ ພັດໄລ່ງົວຢູ່ນາທົ່ງນາ ພັດລືມໝວກຢູ່ພຸ້ນເລີຍ. ໜ້າຈະລືມຢູ່ພຸ້ນແຫຼະ ເພາະບໍ່ເຫັນຢູ່ເຮືອນ. ດິນດຳ ດິນອ່ອນຄັກ. ຈະແລ້ວບໍ່ມື້ນີ້ເນາະ ເຮີ້ຍເນາະ? ຄຳວ່າເຮັດກໍແລ້ວດອກ ແຕ່ຄຳບໍ່ເຮັດກໍບໍ່ແລ້ວ. ສີ່ຫ້າຄົນແລ້ວ ມັນຕ້ອງແລ້ວແລ້ວມື້ນີ້ນະ ມື້ນີ້ຕ້ອງໃຫ້ແລ້ວ. ວິວນາ ວິວໃຈ ນີ້ຄືເດັກນ້ອຍ. ຖ້າໃຜມາຮັບເນາະ ກໍຍ່າງມາຕົວະ. ວິນໄປເອົາເອື້ອຍໄປ ວິນໄປ. ມາລູກມາ ຈູງດຽວມາ ຄ່ອຍດຶງດຽວມາຫັ້ນແຫຼະ. ຄ່ອຍໆລູກ ຄ່ອຍໆ ລົ້ມແລ້ວ ນ້ອງລົ້ມແລ້ວ. ລຸກມາ ລຸກເລີຍ ລຸກເລີຍ. ປັດລູກ ປັດລູກ. ແຂງແຮງລູກເອີຍ. ມື້ນີ້ມາຂຸດຫຼັກຮົ້ວສາມັກຄີພີ່ນ້ອງເອີຍ ຫຼາຍຄົນ ໃຫ້ລຸງເປັນຜູ້ຄາດ ເປັນເຂີຍນາດີ ແລ້ວກະທີມງານປ້າຈ້ອຍມາຂຸດຫຼັກຮົ້ວ. ມື້ນີ້ກະວ່າເໝົາຢ່າໃຫ້ມັນແລ້ວຫັ້ນແຫຼະ ເພາະວ່າມື້ອື່ນຖ້າຝົນຕົກແຮງກະຊິໄດ້ອອກໄປດຳນາຢູ່ທົ່ງພຸ້ນ ທົ່ງທີ່ໃກ້ກັບຕີນພູເຂົາພຸ້ນແຫຼະ ຕີນຜາພຸ້ນລະ. ປ້າຈ້ອຍເປັນຜູ້ຖາງ. ລະວັງເດ້ ລະວັງເດ້ລູກເອີຍ. ບໍ່ມີໃຜເອົາເດັກນ້ອຍໃຫ້ພີ່ນ້ອງ ຕ້ອງໄດ້ເອົາມານຳ ຈຳເປັນຕ້ອງໄດ້ໃຫ້ເພິ່ນມາຫຼິ້ນນຳ. ໃຈກໍບໍ່ໄດ້ຢາກເອົາມາດອກ ແຕ່ວ່າບໍ່ມີຄົນເອົາໃຫ້ ບໍ່ມີຄົນດູແລໃຫ້ ເພາະວ່າແມ່ເຖົ້າກໍບໍ່ສະບາຍ. ສະບາຍດີ ສະບາຍດີອະໄລ ຕອນນີ້ເຫື່ອແຕກເຫື່ອແຕນລະ. ສຸດທ້າຍຍັງເຫຼືອແມ່ນ້ອງລິສາກັບເຂີຍນາດີພີ່ນ້ອງເອີຍ. ພວກເຂົາເຈົ້າຂຶ້ນເບິດລະພຸ້ນ ນ້ອງລິສາເອີ້ນຂຶ້ນໄປກິນເຂົ້າ. ໄປ ດຽວຂຸດມາຮອດນີ້ແລ້ວພີ່ນ້ອງ ຈະໄປເອົາຫຼັກຝັງລົງກ່ອນ ເພາະວ່າຝົນຊິມາ ຢ້ານດິນມັນຊິເຈື່ອນລົງຖົມຂຸມຄືເກົ່າເນາະ. ເຮົາຊິເອົາຫຼັກລົງກ່ອນ ຕອນແລງຈັ່ງຊິຂຸດໃໝ່. ໄປ ເອົາ ເພິ່ນຈັບກອງໃຫ້ໝູ່ ຂອງຂາຕັ້ງກ້ອງກໍບໍ່ມີພີ່ນ້ອງເອີຍ. ນ້ອງອາລິສາໄປຖິ້ມລົງເຮັດຫັກເລີຍ ກໍເລີຍຕ້ອງໄດ້ຖືເອົາ ເລີ່ມແຕ່ຕົ້ນພີ້ໄປ. ໂທລະສັບເຂີຍນາດີກໍບໍ່ຢາກເປັນລະພີ່ນ້ອງເອີຍ ຊ່ວງນີ້ກໍຈົນ ໂຄດຈົນແລ້ວແຫຼະ. ໃຊ້ງານມັນແຮງ ຖ່າຍຄລິບອີ່ຫຍັງນີ້ແຫຼະ ກໍບໍ່ໄດ້ສູ້ອີ່ເຮັດອີ່ຫຍັງດອກ ຫຼາຍຢ່າງດອກ ມີແຕ່ຖ່າຍຄລິບ ເພາະເຮົາບໍ່ມີກ້ອງໂກໂປຣເດ້ ເຮົາຕ້ອງເອົາໂທລະສັບຖ່າຍ. ເຂີຍນາດີເພິ່ນກໍອອກວຽກ ເງິນກໍບໍ່ມີ ຊ່ວງນີ້ກໍເຮັດແຕ່ວຽກເລື່ອງນາ ຮົ້ວນາຫັ້ນແຫຼະ ແຕ່ບໍ່ມີເວລາຫາເງິນ. ເມືອງຫີນມູນ ເລີຍເອົາໂທລະສັບຖ່າຍ ມັນກໍອາດຈະແບບຊີ້ແຫຼະ. ທີ່ອ້າຍໝາຍປອງ ຍ້ອນໜັກເລີຍເນາະ. ຈຸດສອງ ຄົນດີ ຂໍຈົ່ງເມດຕາ. ເອົາຕົວນີ້ເລີຍ ຕົວນີ້ມັນໃຫຍ່. ອຶບ ເຮັດຫຍັງນະ ຂາດນະ. ຂາດຕໍ່ອີກ ຫຼົມບໍ່ເວີຍ. ເອົາ ເຢີມ ພໍດີ. ໂອ້ຍ ນີ້ຫາຈິງ ແລ້ວຈະຖົມເນາະ ເອົາຫຼັກລົງໄວ້ກ່ອນເນາະ. ຈ້າ ລົງໄວ້ ລົງໄວ້ ເພາະຢ້ານຝົນມາບໍ່ທັນ. ຄ່ອຍໆເດີ ລົມບໍ່ຕອນນັ້ນເນາະ ລົມເສີຍ. ເຫັນບໍ່ ເວລາທີ່ເຈົ້າຂຸດ ທີ່ເຈົ້າຂຸດເອົາໄປກາຍຮະ ອັນນີ້ແມ່ນຂອງແມ່ອາວິນລະນີ້ ແບບນີ້ ບໍ່. ລາວຂຸດນີ້ມັນຈະດຸງອອກໄປຊີ້ ມັນຈະກາຍກວ່າໝູ່ ເປັນແບບນີ້ ແບບນັ້ນ ບອກໄວ້ຊີ້ດອກ. ຈ້າ ເອົາ ດຽວເຮົາຕໍ່ໄປ. ໃຊ້ງານມັນຫຼາຍ ປ້າດ ແຕກແລ້ວເດ້ໂທລະສັບນີ້ ແຕກ ຢູ່ວັດກົ້ນມັນນີ້ ແຕກລະ ປ້າ ມັນເພ ຊິເອົາຫຍັງຖ່າຍໃຫ້ FC ເບິ່ງລະບັດນີ້ ຊື້ໃໝ່ ນ້ອງ ໃຜໃຈດີກໍອຸດໜູນແດ່ເດີຈ້າ ອຸດໜູນເບິ່ງຄລິບຫຼາຍໆ ແລ້ວເຂົ້າມາເບິ່ງຄລິບຮັບຊົມດຸໆ ພໍໄດ້ມີແຮງຜັກດັນໃຫ້ເຮັດຄລິບ ພໍມີລາຍໄດ້ ລາຍໄດ້ລາຍເສີມ ວ່າຊັ້ນ ໂທລະສັບກໍດ້ວຍອັນດຽວນີ້ພີ່ນ້ອງເອີຍ ຍັງມີເງິນແດ່ຊື້ໂທລະສັບ iPhone 17 Pro Max ບໍ່ໄດ້ iPhone ຖ່າຍຄລິບມັນບໍ່ໄດ້ ມັນຮ້ອນແລ້ວມັນກໍຕັດນະ ມັນໂທລະສັບຖ່າຍຄລິບ iPhone ຫາເງິນຊື້ກ້ອງ Oppo ບໍ່ ໃຊ້ຢູ່ ໂອ້ຍ ຢູ່ ໂອ້ ໂປເປ້ ແກນຫຼັກຕົວໃດກໍໂຄດໜັກເລີຍ ຕົວນີ້ຍັງບໍ່ແລ້ວເດ້ ມາຂຸດອີກ ເພາະວ່ານ້ອງອາລິສາກໍແບກແນວໜັກໆ ແບບຊີ້ທຸກມື້ ເອົາ ຄ່ອຍໆ ຄ່ອຍໆ ຊາວໄຮ່ຊາວນາເລີນີ້ເນາະ ສາວຕ່ຳແທ້ ເບິ່ງລະວັງແມງງອດເດ້ ມືກໍຟາດໄປວະ ວັນ ເອົາເບິ່ງຕະກ້າ ຈັບເອົາມາລັກຫົວເລີຍ ປາບ ປາບລະຫັ້ນເດ ເຮີ້ຍ ເອົາລະເດ ເຮັດນາ ບໍ່ໄດ້ຫຼິ້ນນຳດອກ ໂຕງອດ ແກນຄັກແທ້ເນາະ ໄມ້ຫຍັງວະ ໄມ້ແດງ ໄມ້ແດງ ໄມ້ດູ່ ໄມ້ດູ່ ໄມ້ແດງ ມືດຝົນມາອີກແລ້ວ ມືດຝົນ ແຕ່ບໍ່ຕົກດອກ ມີແຕ່ມືດຊື່ໆ ມືດພໍຄື ຕອນນີ້ເປັນເວລາ 12 ໂມງ 2 ໂມງລະ ໄວເທົ່າ ເຈົ້າປ້າຈ້ອຍເອີ້ນກິນເຂົ້າແລ້ວພີ່ນ້ອງເອີຍ ເອົາໃສ່ຫຼັກນີ້ລະ ຂຶ້ນກິນເຂົ້າກ່ອນລະ ບໍ່ໄຫວລະ ເຈັບທ້ອງເລີຍ ເຂົ້າລະ ໂອ້ຍ ໄປ ມາ ແລງຈະຕຳ ເຮີ້ຍ ຕອນນີ້ກໍໄດ້ເວລາຂຶ້ນພັກຜ່ອນກ່ອນພີ່ນ້ອງ ກິນເຂົ້າກິນນ້ຳກ່ອນເນາະ ແມ່ນ ເພາະວ່າເຂົາເຈົ້າກໍພັກຜ່ອນແລ້ວ ເຮັດກິນ ທາງປ້າຈ້ອຍກໍເຮັດຢູ່ເຮັດກິນແລ້ວຮຽບຮ້ອຍແລ້ວ ພໍ່ເພິ່ນເອີ້ນຂຶ້ນໄປກິນເຂົ້າແລ້ວ ໄປ ຍັງເລີຍ ຫົວເຂີຍນະດີເຮັດງາມເລີຍ ຊື່ເລີຍ ເຄິ່ງທາງແລ້ວພີ່ນ້ອງເອີຍ ເຄິ່ງທາງແລ້ວ ອີກມື້ແລງສືບຕໍ່ໄປຮອດ ສືບຕໍ່ໄປພຸ້ນ ດອນພຸ້ນ ລາວກໍຖືວ່າເລາະຕອກບັດນີ້ ເລາະຕອກແລ້ວກໍແລ້ວ ຕື່ນກ່ອນ ຊັກຕົວນີ້ລະ ມີໃຜເອົາລະວະ ອັນນີ້ດອກ ຮອດຖຽງນາເປັນທີ່ຮຽບຮ້ອຍ ແຕ່ກໍຍັງບໍ່ຮຽບຮ້ອຍ ຍັງບໍ່ທັນນັ່ງ ສາເອີຍ ໜູເອີຍ ໜູເອີຍ ທິງ ທິງ ເຮີ້ຍ ມາ ນີ້ເບິດເຊົ້ານີ້ບໍ່ໄດ້ກິນເຂົ້າເນາະ ນ້ອງລິສາບໍ່ໄດ້ເຮັດງານເຮັດການພີ່ນ້ອງເອີຍ ມີແຕ່ຢາກກິນເຂົ້າຢ່າງດຽວ ໜູເອີຍ ຫັນໜ້າມາໜູລູກ ປ້າ ເມື່ອຍບໍ່ ໄຖນານະ ຫາວ່າເຣງ ເຈ້ຍເອງ ມາເບິ່ງເພິ່ນເຮັດ ມາເບິ່ງກິນ ພິກນັ້ນນະ ໄປຕົ້ມຜັກໃຫ້ເຈົ້າ ແຊບບໍ່ໂລຍ ຈຸ່ມໄດ້ນະ ຂ້ອຍຈຸ່ມກິນ ພຸ້ນເນີ ກິນເຂົ້າກັບຫຍັງເລີ? ເຈ້ຍໝູຫອຍເດີໝູ ເຈ້ຍໝູເອົາຮີ ເອີ ເຄີຍຈັກປີນະ ໄປເບິ່ງອາຫານເນາະ ອາຫານເພິ່ນເນາະ ອາຫານເພິ່ນຄື ແກງ ສົດນ້ຳ ກິນຈ້ຳເຂົ້າ ສົດນ້ຳ ກິນເຂົ້າດີໆ ກິນລູກເອີຍ ກິນໃຫ້ໃຫຍ່ທັນອ້າຍອາວິນເດີລູກເດີ ເບິ່ງຂາອາວິນກັບຂາຕົວເອງ ອ້າຍອາວິນຂາໃຫຍ່ເທົ່າໃດ ເຫັນແລ້ວ ເອົາກ້ອງໃຫ້ຂ້ອຍນະ ເດັກນ້ອຍສອງຄົນປ່ວນຂະໜາດເລີຍ ບໍ່ໄດ້ເຮັດວຽກເຮັດງານເລີຍ ເຮີ້ຍ ນາງເອກເພິ່ນ ມາ ມາພີ່ນ້ອງ ມາກິນເຂົ້າສາມັກຄີນຳກັນພີ່ນ້ອງ ຕອນສາຍຢູ່ທີ່ຖຽງນາບ້ານກຸນຄວາຍເນາະ ບັນຍາກາດກໍຈະປະມານນີ້ພີ່ນ້ອງເອີຍ ນີ້ ນີ້ປ້າຈ້ອຍ ແລ້ວລະປ້າຈ້ອຍຫວ່ານນະ ຫວ່ານນາ ໄດ້ສາມໄຮ່ ແຕ່ວ່າເຂົາປູກໄດ້ໜ້ອຍດຽວໜຶ່ງ ແລ້ວກໍຊິ ຍັງບໍ່ ຍັງບໍ່ພໍ ເພາະວ່າ ແມ່ນ ຊິເອົາແນວໃໝ່ມາໃສ່ ສະຫຼຸບເອົາຍັງຈັກໄຮ່ທີ່ບໍ່ທັນຫວ່ານ ໄຮ່ດຽວ ອໍ ໄຄຢູ່ຊະ ມາ ມາພີ່ນ້ອງ ຂໍອະນຸຍາດກິນເຂົ້າກັບພີ່ນ້ອງ ເຄີຍນາດີຍັງລວກຜັກບົ້ງຢູ່ ອັນນີ້ແມ່ນເມນູແກງກະດູກໝູໃສ່ຜັກມະອຶ ມະອຶ ຟັກທອງຫັ້ນແຫຼະ ອັນນັ້ນກໍຕຳໝາກຫຸ່ງ ຫຼືວ່າສົ້ມຕຳ ອ້າວ ຄືຊິເຜັດໜ້າດູ ບໍ່ເຜັດ ວ່າ ໂອ້ ກັບຜັກບຸ້ງມັນກໍຄັກແຫຼະ ສຸດຍອດພີ່ນ້ອງເອີຍ ບັນຍາກາດເຢັນສະບາຍຢູ່ຖຽງນາມື້ນີ້ ມາ ມາເດີ ບັນຍາກາດຢູ່ຖຽງນາບ້ານກຸນຄວາຍພີ່ນ້ອງເອີຍ ຜູ້ ລົມພັດເຢັນດີ ແຕ່ໜ້າເສຍດາຍບໍ່ມີຟ້າບໍ່ມີຝົນ ໃຫ້ຕົກກາດຳນາເລີຍປີນີ້. ເບິ່ງທ້ອງຟ້າບໍ່ມີແວວວ່າຝົນຊິຕົກ. ຕອນນີ້ກຳລັງລວກຜັກບົ້ງພີ່ນ້ອງເອີຍ. ເຂີຍນາດີບໍ່ໄດ້ກິນນຳເຂົາເຈົ້າ ຕຳບັກຫຸ່ງກິນບໍ່ໄດ້ ເພາະວ່າຜິດກະເພາະເນາະ. ດຽວເກັບປຸງກ່ອນພີ່ນ້ອງເອີຍ ສຸກ ໜ້າຈະສຸກແລ້ວລະ. ນີ້ເມນູອາຫານເຂີຍນາດີພີ່ນ້ອງເອີຍ ມີລວກຕັບກັບຜັກບຸ້ງທີ່ກິນໄດ້ເນາະ. ໄປນຳນີ້. ໂອ້ ຢາກໄດ້ແລ້ວ ຢາກໄດ້ແລ້ວ. ເບິ່ງເພິ່ນ ເບິ່ງເພິ່ນ. ເອົານຸ້ຍ ເອົາໄປລູກ ເອີ ເອົາໄປ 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 ເອີ ໄປຫາແມ່ເດີ. ມັນຮ້ອນໄດ໋ແນ່ ບອກຢູ່ມັນຮ້ອນ. ເປົ່າ ເປົ່າ ເອີ ນັ້ນແຫຼະ. ເອົາ ເຂີຍນາດີກໍຊິໄດ້ຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ. ກິນເຂົ້າແລ້ວກໍພັກຜ່ອນຈັກໜ້ອຍ ກໍຊິໄດ້ລົງສືບຕໍ່ພາລະກິດໃນການຂຸດຫຼັກຮົ້ວເນາະ ເພາະວ່າຍັງບໍ່ແລ້ວ. ເປົ້າໝາຍກໍຄືຢາກເລັ່ງໃຫ້ແລ້ວມື້ນີ້ແຫຼະພີ່ນ້ອງເອີຍ ຖ້າເປັນໄປໄດ້ ເພາະວ່າມື້ອື່ນນີ້ຢ້ານ ໂດຍ ໂອເຄ ໂອເຄ ເອີ ຍັງບໍ່ສຸກ. ເຈົ້າບໍ່ບິອອກເນາະ. ເອີ ຍັງບໍ່ສຸກ ດຽວຕົ້ມອີກບາດໜຶ່ງກ່ອນລູກເອີຍ. ນີ້ເຫັນບໍ່ ມັນແດງນີ້ລູກນີ້. ເອີ ນີ້ຈຶນີ້ ຈຶລູກເອີຍ ຈຶ. ເອີ ດຽວພໍ່ຕົ້ມອີກກ່ອນເດີ. ຕອນນີ້ກໍກິນເຂົ້າກິນນ້ຳອີ່ມແລ້ວ ເປັນທີ່ຮຽບຮ້ອຍພີ່ນ້ອງ. ຕົວປ່ວນທັງຫຼາຍ ນັ່ງພັກຜ່ອນຢ່ອນກາຍຈັກໜ້ອຍກ່ອນພີ່ນ້ອງເອີຍ. ໂອ້ ຍັງມີເມນູສຸດທ້າຍອີກເດ້ນີ້. ໂອ້ຍ ຍັງບໍ່ຖ້າແລ້ວ. ໂອ້ ສຸດຍອດ ເລືອດແປງພີ່ນ້ອງ ເຮັດເລືອດແປງ. ຂອງແກ້ມ ຂອງແກ້ມ ລຸງເພິ່ນຢາກກິນ ເພິ່ນເຮັດກິນ ເປັນນາ ປຸງເກືອໄປ. ກະຢູ່ແລ້ວ ຂ້ອຍບາງຄັ້ງຂ້ອຍກິນໄດ້ ຂ້ອຍກິນບໍ່ໄດ້. ກິນຫຍັງລະ ກິນຫຍັງ? ພັກຜ່ອນຈັກໜ້ອຍກ່ອນພີ່ນ້ອງ ຈັ່ງຊິລົງໄປຕໍ່ບາດນີ້. ມື້ເຊົ້ານີ້ກໍຄາດ ແລ້ວກໍຫວ່ານແລ້ວເປັນທີ່ຮຽບຮ້ອຍ ຍັງອີກໄຮ່ໜຶ່ງ ຍັງບໍ່ທັນຫວ່ານ ຢ້ານແຕ່ເຂົ້າປູກບໍ່ພໍຫັ້ນແຫຼະ. ຂະໜາດອອກມາໄຮ່ມານາພີ່ນ້ອງເອີຍ ລົດຂາຍຂະໜົມກໍຍັງມາຮອດພີ້ ມາຂາຍໃຫ້ເຖິງທີ່. ເບັງດຽວລູກ ເບັງດຽວ. ກຳລັງນອນພັກຜ່ອນພີ່ນ້ອງ ບາງຄົນກໍຫຼັບແລ້ວແຫຼະ ເມື່ອຍລ້າຈາກການຄາດນາໄຖນາ. ປານດຽວລະ ປານດຽວ. ເພິ່ນມາຂາຍຂະໜົມໃຫ້ພີ່ນ້ອງ ຈົນຮອດຖຽງນາທັບແມ່ຄ້າກໍໄດ້. ເພິ່ນຄອຍມາແຕ່ທາງພຸ້ນແຫຼະ ເຫັນຄົນຢູ່ຖຽງນາ ເພິ່ນກໍເລີຍມີນ້ຳຈິດນ້ຳໃຈເຂົ້າມາຂາຍໃຫ້. ບໍ່ຮູ້ວ່າຈິດນ້ຳຈິດນ້ຳໃຈ ຫຼືວ່າເພິ່ນຢາກໄດ້ເງິນ ກໍບໍ່ ຢາກໄດ້ເງິນເຮົາບໍ່ຈັກ. ຕົວປ່ວນທັງຫຼາຍຍາດກັນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະ. ດຽວຈັກໜ້ອຍກໍຊິລົງໄປເຮັດວຽກຕໍ່. ໂດຍ ລູກ ໂດຍ ເອີ ຂໍນຳອ້າຍອາວິນແຫຼະລູກ ຂໍໄວ້ ຂໍນັ້ນໃດ. ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ກໍຊິໄດ້ຂໍລ່ຳລາພາຈາກພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ພີ່ນ້ອງ. ຈັ່ງໃດກໍຝາກພີ່ນ້ອງເຂົ້າມາກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງ. ຕອນນີ້ກໍບັນຍາກາດກໍເລີ່ມທີ່ຈະວ້າວຸ່ນຈັກໜ້ອຍແດ່ແລ້ວ ຍາດກັນຂະໜົມ. ເອົາ ພີ່ນ້ອງ ຂໍອະນຸຍາດຈົບຄລິບ. ມາເຖິງທີ່ ແມ່ຄ້າມາຂາຍຂະໜົມໃຫ້ເຖິງທີ່ພີ່ນ້ອງ. ໂດຍ ຂອບໃຈລູກ ຂອບໃຈ. ໄປ ລູກເອີຍ ລູກ ເອີ້ນເພິ່ນກິນຂະໜົມແດ່ນຸ້ຍເອີຍ. ນີ້ FC ກິນຂະໜົມແດ່ນຸ້ຍ. ເອີ້ນພໍ່ໆແມ່ໆກິນຂະໜົມແດ່ໄວ. ເອີ ບາຍບາຍລູກ ບາຍບາຍເພິ່ນ. ເອີ ບາຍບາຍ ບາຍບາຍເລີຍອາວິນ ບາຍບາຍ. ດື່ມເຈ້ຂະໜົມເດ້. ເອີ ໄດ້ກິນຂະໜົມແລ້ວພີ່ນ້ອງເອີຍ ມີຄວາມສຸກແລ້ວເພິ່ນນະ.